ນ້ອງ ນີ້ ສະບາຍດີເຖົ້າ. ໄຟໄໝ້ໝໍ້. ສະບາຍດີເດີ ຕຽມຂົ້ວກັບຂົ້ວນະ ໄດ້ຫຼາຍໝໍ້ແລ້ວເຖົ້າ. ໄດ້ຫຼາຍໝໍ້ແລ້ວບໍ່? ແມ່ນ. ອັນນີ້ເມຍບ່າວບອດ Channel ພີ່ນ້ອງ ນາງສຸດາ. ຕຽມອຸປະກອນ. ຕົ້ມຫຍັງໃສ່ຕອນນັ້ນນະ? ໄຂເບິ່ງດູເຖົ້າ. ເອົາຕົ້ມກົບລຸງ ເອົາລຸງກົບມາໃສ່ກິນ. ໂຕດຽວນະ? ຫຼາຍໂຕຢູ່ ລາວມາຕື່ມອີກຊິ. ໂອ້ ຕົ້ມແຈ່ວກິນ. ໄດ້ໝໍ້ຊອດໄປໜ່ວຍໜຶ່ງແລ້ວກໍເຮັດ. ເຈົ້າຂົ້ວຈົນຊອດໜ່ວຍໜຶ່ງລະ. ໄຟແຫ້ງ. ອໍ ໂຕ ຈົນໝໍ້ລຸພີ່ນ້ອງເອີຍ. ຕຽມການເລີ່ມແລ່ນວຽກແຕ່ມື້ນີ້ແຫຼະເນາະທ່ານນະ. ແມ່ນ ເມຍບ່າວບອດຂົ້ວ. ສຳບາຍດີ. ສະບາຍດີ. ອານ້ຳຈັດການຂົ້ວໝາກພິກບໍ່ນີ້? ເອົາວັນນັ້ນເລີຍບໍ່ດຽວນີ້? ເອົາແບບທັນສະໄໝລວດເລັວນະ. ອໍ ຂົ້ວ ຊາມນີ້ໄດ້ຂົ້ວແລ້ວບໍ່? ຍັງ. ອານ້ຳເຮັດກະຊາມຊອດຈັກອັນແລ້ວນີ້? ຍັງບໍ່ທັນໄດ້ຊອດໄດ໋. ມີແຕ່ເມຍເຈົ້າໄດ້ເຮັດຂົ້ວ ເຂົ້າຂົ້ວກະໝໍ້ຄ້າງຊອດຈົງປົງຢູ່. ຊອດຈົງປົງຢູ່. ມັນບາງນະມາ ລຸ້ນບາງເນາະ. ລຸ້ນໝໍ້ບາງນັ້ນເດ້. ສະຫຼຸບແລ້ວມື້ໃດແທ້ໆນີ້? ມື້ວັນເສົາ ມື້ຕັ້ງບຸນນະ ຫາສະຫຼຸບແທ້ໆໄດ໋. ວັນເສົາຊິມານີ້. ກະວັນເສົາຊິຮອດນີ້ນະ ບໍ່ແມ່ນວ່າຊິ ກົງກັບວັນທີ 22 ກັນວັນເສົາ. ວັນທີ 22. ແມ່ນ ກົງກັບວັນທີ 22 ກັນວັນເສົານີ້ເນາະ. ແລະ ອັນ ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກະຍາມແລງ ມື້ນີ້ກະເນາະ ຂອງວັນທີ 17 ກົງກັບວັນຈັນ. ໄດ້ລຸງວຽງກະສະບາຍດີ. ສະບາຍດີ. ໄດ້ຫຍັງຫັ້ນນະ? ເອົາກົບໄປໃສ່ໝໍ້ ບໍ່ໄດ້ແຈ່ວ. ໂອ້ ໃສ່ກົບມາ. ອັນນີ້ພີ່ນ້ອງ ຕຽມໝາກພິກ ຂົ້ວໝາກພິກໝາກພາຍ ຊິເຮັດບຸນແຈກເຂົ້າຫາພໍ່. ນຳພໍ່. ອໍ ໂຕຊິແຈກແລ້ວເດີພີ່ນ້ອງ. ນີ້ ສະບາຍດີເຖົ້າ. ໄຟໄໝ້ໝໍ້. ສະບາຍດີເດີ ຕຽມຂົ້ວກັບຂົ້ວນະ ໄດ້ຫຼາຍໝໍ້ແລ້ວເຖົ້າ. ໄດ້ຫຼາຍໝໍ້ແລ້ວບໍ່? ແມ່ນ. ອັນນີ້ເມຍບ່າວບອດ Channel ພີ່ນ້ອງ ນາງສຸດາ. ຕຽມອຸປະກອນ. ຕົ້ມຫຍັງໃສ່ຕອນນັ້ນນະ? ໄຂເບິ່ງດູເຖົ້າ. ເອົາຕົ້ມກົບລຸງ ເອົາລຸງກົບມາໃສ່ກິນ. ໂຕດຽວນະ? ຫຼາຍໂຕຢູ່ ລາວມາຕື່ມອີກຊິ. ໂອ້ ຕົ້ມແຈ່ວກິນ. ໄດ້ໝໍ້ຊອດໄປໜ່ວຍໜຶ່ງແລ້ວກໍເຮັດ. ເຈົ້າຂົ້ວຈົນຊອດໜ່ວຍໜຶ່ງລະ. ໄຟແຫ້ງ. ອໍ ໂຕ ຈົນໝໍ້ລຸພີ່ນ້ອງເອີຍ. ຕຽມການເລີ່ມແລ່ນວຽກແຕ່ມື້ນີ້ແຫຼະເນາະທ່ານນະ. ແມ່ນ ເມຍບ່າວບອດຂົ້ວ ເຂົ້າຂົ້ວຈົນໝໍ້ລຸ ຂົ້ວຕຽມໃສ່ລາບໃສ່ກ້ອຍ ເຮັດບຸນແຈກພີ່ນ້ອງເອີຍ. ປ້າໄດ້ຫຍັງຫັ້ນນະ? ເຂືອ. ມາຕົ້ມກົບບໍ່? ແມ່ນ. ໂອ້ ນີ້ພີ່ນ້ອງກໍຕຽມກະກຽມເຮັດຄົນລະອັນລະແນວ ໄທຄືກັນ ໄທແຕ່ລະຄົນ. ອັນນີ້ເມຍລຸງວຽງ ຜູ້ນີ້ ປ້າຖືມະເຂືອມານີ້ ປ້າປາ. ອັນນັ້ນເມຍບ່າວບອດ ນາງສຸດາ. ຕະ ກະກຽມຄົນລະອັນລະແນວ ມີສາມຄົນ ໄທຢູ່ບ້ານເຮືອນໃກ້ກັນນີ້. ລົງມາເບິ່ງເມຍບ່າວໂອລິ Channel ກ່ອນ. ເອົາ ສຳບາຍດີ. ສະບາຍດີ ເຂົ້າມາພີ່ນ້ອງ ມື້ນີ້ມາພົບກັບ ເອົາແຂກມາຈັບຄົນນະນີ້. ໝໍທູໃຫ້. ສະບາຍດີກ່ອນລູກ ສະບາຍດີ. ສະບາຍດີນ້ອງທູ. ສະບາຍດີ. ອັນນີ້ນ້ອງເດຍກັບນ້ອງທູ ນ້ອງເດ້ງ ລູກລຸງວຽງພຸ້ນນະ. ອັນນີ້ລູກບ່າວໂອລິ ເສື້ອການແດງນີ້ ນີ້ ເສື້ອ ເຫຼືອງດອກໄມ້ນີ້ ລູກບ່າວບອດ. ກຳລັງກະກຽມຕອນແລງ ຍາມຄ່ຳພີ່ນ້ອງ ໃກ້ຊິມືດແລ້ວລະ ຈົນໄດ້ໄຕ້ໄຟແລ້ວ ມືດແລ້ວ ເຫັນໄໝ? ມາເບິ່ງເມຍບ່າວໂອລິເພິ່ນ ປັນຄົນລະພະແນກ ຜູ້ໜຶ່ງເຮັດຢູ່ເທິງ. ສຳບາຍດີ. ສະບາຍດີ. ອານ້ຳຈັດການຂົ້ວໝາກພິກບໍ່ນີ້? ເອົາວັນນັ້ນເລີຍບໍ່ດຽວນີ້? ເອົາແບບທັນສະໄໝລວດເລັວນະ. ອໍ ຂົ້ວ ຊາມນີ້ໄດ້ຂົ້ວແລ້ວບໍ່? ຍັງ. ອານ້ຳເຮັດກະຊາມຊອດຈັກອັນແລ້ວນີ້? ຍັງບໍ່ທັນໄດ້ຊອດໄດ໋. ມີແຕ່ເມຍເຈົ້າໄດ້ເຮັດຂົ້ວ ເຂົ້າຂົ້ວກະໝໍ້ຄ້າງຊອດຈົງປົງຢູ່. ຊອດຈົງປົງຢູ່. ມັນບາງນະມາ ລຸ້ນບາງເນາະ. ລຸ້ນໝໍ້ບາງນັ້ນເດ້ ໝໍ້ 15,000 ນະ. ມີດອກໝໍ້ 15,000 ເນາະ. ກະ 15,000 ແຫຼະ. ຜູ້ໃດຊິຂາຍໃຫ້ເຈົ້າ? ເຕັງເຄີຍຊື້ແລ້ວນະ ແຕ່ 7 ປີຄືນຫຼັງ ແຕ່ເຕັງຂີດຢາງ. 7 ປີ ແຕ່ 7 ປີ ດຽວນີ້ຄູນຂຶ້ນເທົ່າໃດແລ້ວ? ແຕ່ເຕັງຂີດຢາງ. ຄັນຂຶ້ນປີລະພັນກະໄດ້ 7,000 ເລີຍເດ້. ຕັ້ງແຕ່ຂີດຢາງເຄີຍຊື້ ຮະ ລາວວ່າໃດ? ພໍ່ນ້ອງແພດມີຂ່າວດີຄັບ ສາວໃບ. ໂອ້ ວ່າໄດ້ນະ. ຈັກແລ້ວ ຄືວ່າໄດ້ເງິນມາເປັນລ້ານສອງລ້ານພຸ້ນ ຊື້ໂທລະສັບ. ໂອ້ ແລ້ວກໍມີລາບງົວພ້ອມ. ພໍ່ແພດແຈ້ງບໍ່? ພໍ່ແພດເລົ່າ. ອໍ ແຈ້ງເລົ່າ. ເຈົ້າຊິແຈ້ງຂ່າວດີເລີຍບໍ່ນີ້? ແຈ້ງຂ່າວດີເລື່ອງໃດ? ແຈ້ງຂ່າວດີສາວໃບ ຜ່ານຄລິບນີ້ເລີຍແລ້ວກັນ. ໂອ້ ໄດ້ຍິນອັນແມ່ໃຫຍ່ໃຈດີເພິ່ນເວົ້າຢູ່. ບໍ່ພາ ແລ້ວກໍໄດ້ເຫັນໃນເມັ້ນເວົ້ານ້ອຍຢູ່ວ່າຝາກເງິນໃຫ້ພໍ່ລູກແພດແລ້ວເນາະ. ແມ່ນ ເທົ່າໃດນະ? ຈັກແລ້ວ ລ້ານສອງລ້ານພຸ້ນມາເນາະ. ໂອ້ຍ ຖືວ່າໄດ້ອັນນັ້ນເນາະ. ມາ ຊິຖາມເລື່ອງເຮັດງານຈັດການເລີຍ. ໄປນັ່ງຕຽງກ່ອນໄປ ມັນຈັ່ງນັ້ນ. ເບິ່ງ ເອົາເງິນຝາກ ເງິນໃຫ້ນ້ອງທູເຮັດຫຍັງຫັ້ນນະ? ໄປຊື້ຂະໜົມໄປ. ແບບວ່າເຄື່ອງຂອງໃຊ້ຈ່າຍໃນງານຕ້ອງເຮັດແບບໃດ ໄປເອົາກ່ອນບໍ່ ຫຼືວ່າຈັ່ງໃດແບບນີ້ນະ ຫຼືວ່າໄປຊື້ມາ? ອັນສຳພາດລຸງວຽງ ພໍປ່ອຍລູກ ລຸງວຽງຊິໄປສຳພາດ ໄປນັ່ງໃກ້ກັນກັບເບົາລີນີ້ ຖ່າຍລາຍລະອຽດເລື່ອງງານການ ຊິເຮັດແຈກເຂົ້າຫາພໍ່ກ່ອນ ຄືວ່າກະກຽມຕຽມອຶກກະທຶກແທ້ນີ້. ເອົາ ນັ່ງໃກ້ກັນ ຢ່າມາເບົາລີ. ເອີຍ ກ່ອນອື່ນສະບາຍດີອີກຄັ້ງໜຶ່ງ ເບິດສອງທ່ານ. ປາດເດີ ເອົ້າ ສະຫຼຸບແລ້ວມື້ໃດແທ້ໆນີ້? ມື້ວັນເສົາ ມື້ຕັ້ງບຸນນະ ຫາສະຫຼຸບແທ້ໆໄດ໋. ວັນເສົາຊິມານີ້. ກໍວັນເສົາຊິຮອດນີ້ນະ ບໍ່ແມ່ນວ່າຊິ ກົງກັບວັນທີ 22 ກັນວັນເສົາ. ວັນທີ 22. ແມ່ນ ກົງກັບວັນທີ 22 ກັນວັນເສົານີ້ເນາະ. ແລະ ອັນ ແມ່ນຫຍັງ ແລະ ຫໍ່ເຂົ້າຕົ້ມນະ ວັນທີ 21 ວັນທີ 21 ເນາະ ຫໍ່ເຂົ້າຕົ້ມ. ຕຽມງານອີກ ຢ່າງຍິ່ງໃຫຍ່. ແລ້ວຖ້າເວົ້າເປັນເດືອນຍາຄູເດ້ 2 ຄ່ຳ. ມື້ 2 ຄ່ຳນະ ມື້ນັ້ນໃດ໋ ມື້ຕັ້ງກອງບຸນ ມື້ຕັ້ງກອງບຸນ 2 ຄ່ຳ. ໂອ້ ມື້ຄ່ຳໜຶ່ງລະແມ່ນມື້ຫໍ່ເຂົ້າຕົ້ມ. ອໍ ອອກໃໝ່ຄ່ຳໜຶ່ງ ຫໍ່ເຂົ້າຕົ້ມເດືອນໜຶ່ງ. ຕົກ ຈັ້ນຈໍ້ເຂົ້າມາແລ້ວເນາະ ເຮັດໄວອີ່ຫຼີເນາະ. ກໍບໍ່ໄວແຫຼະ ຟ້າວນຳລຸງຈານບໍ່ ລາວຢາກໄປທຳງານບໍ່? ເພື່ອນຄູ່ແນວນີ້ແຫຼະ ມັນແລ້ວແລ້ວກໍໃຫ້ມັນແລ້ວ. ໂອ້ ບໍ່ແມ່ນຟ້າວ ບາງຄົນຍັງ 3 ມື້. ກໍແຈກເລີຍບໍ່? ບາງຄົນເຂົາຍັງ 3 ມື້ ອັນນີ້. ເອົ້າ ກ່ອນອື່ນກະກຽມຕຽມງານນີ້ຕ້ອງໄດ້ຕຽມຫຍັງແດ່ນີ້? ຄຳໃຫ້ເລົ່າມັນກໍຫຼາຍແລ້ວເນາະ ເບົາອີ່ຫຼີ. ໂອ້ ກໍເລົ່າຫັ້ນແລ້ວ ເວົ້າຢາກຟັງເນາະ. ຕຽມງານນີ້ ຕາມເບົາອີ່ຫຼີຕຽມໜ້ອຍໜຶ່ງປະ ປະມານ 30 ເປີເຊັນຊະ. ຕຽມໜ້ອຍດຽວ ກຳລັງເບິດ 10 ໜຶ່ງ ໄປມື້ນີ້. ເບິດ 10 ລ້ານບໍ່ມື້ນີ້? ແມ່ນ. ໂອ້ ຊື້ຂອງທີ່ຈຳເປັນ ໝາກພິກໝາກພາຍມາຂົ້ວແບບນີ້ບໍ່? ແມ່ນ. ໝາກພິກມັນໂລເທົ່າໃດ? ແຕ່ກີ້ໂລລະ 25 ແຕ່ກີ້ ດຽວນີ້ມັນໂລ 80-90 ແລ້ວ. ໂອ້ ໝາກພິກຊື້ຈັກໂລ ໝາກພິກນີ້? ຖົງໜຶ່ງຈັກເທົ່າໃດ ຈັກໂລ ຖົງໜຶ່ງ 10,000 ນະ ວ່າແລ້ວກໍ 12 ໂລພຸ້ນແຫຼະ. ບໍ່ຮອດດອກ. ແລ້ວກໍ ຖົງໜຶ່ງ ເຂົ້າຂົ້ວ ໝາກພິກ ເອົາໃນເຮືອນ ອັນນີ້ເຂົ້າຂົ້ວນະ. ອໍ ຂົ້ວເອົາ ຫຼາຍອັນເນາະ ເພິ່ນເວົ້ານີ້. ມື້ນີ້ກໍລົງໄປສີເຂົ້າມາແລ້ວ 10 ແລະ ເຄື່ອງທີ່ຕ້ອງໃຊ້ໃນງານນີ້ ແບບວ່າ ເອົາເງິນມາແຕ່ໃສໄປຊື້ນະ? ໂຮມກັນຫັ້ນແຫຼະ ໃຫ້ໂຮມກັນ. ແມ່ນ. ໂອ້ ຜູ້ເລັກຜູ້ນ້ອຍນີ້ລະ ມັນບໍ່ມີເດ້ເນາະ. ນັ້ນ ໂຮມກັນ ຄັນໂຮມກັນບໍ່ມີກໍໄປເຊັນກ່ອນແລ້ວ. ບໍ່ແລ້ວ ເຊັນແນວມັນເຊັນໄດ້ແລ້ວ ແນວໝາກກະທິໝາກພ້າວບໍ່ ອັນນັ້ນມັນເຊັນບໍ່ໄດ້ເດ້. ແມ່ນ ຖົງລະເລັກລະນ້ອຍ ແນວມັນເຊັນໄດ້ນະ ເຮົາເຊັນຢູ່ແລ້ວ ເປັນພວກນ້ຳພວກໃນນີ້ ເຮົາເຊັນກ່ອນ ພວກເຕັນພວກໂຕະນີ້ໄດ້ເຊັນກ່ອນຢູ່ແລ້ວ ບອກວ່າ ແຕ່ວ່າມັນແນວມັນເຊັນບໍ່ໄດ້ ພວກກາແຟຢາສູບພວກນີ້ ເຮົາຕ້ອງໃຊ້ຂະໜາດຫຼາຍເດ້. ຄັນເຮົາໄປເຊັນຕາມຮ້ານຄ້າທົ່ວໄປ ເຈົ້າຊິເປັນໜີ້ໂດຍລາຄາຍ່ອຍ ບໍ່ໄດ້ລາຄາສົ່ງ. ໂດຍ ເປັນອັນໃດ ເປັນໜີ້ຫົວໂຕແລ້ວເນາະ. ແມ່ນ. ແລ້ວເຮົາເຊັນໂຕມັນເຊັນແບບວ່ານ້ຳແຂງແບບນີ້ບໍ່? ແມ່ນ ນ້ຳແຂງ ນ້ຳດື່ມ ນ້ຳເປົ່າ ໆ. ແມ່ນ. ແລ້ວກໍເປັນໂຕະເຕັນນະເຊັນໄດ້ ແບບປູປາໜ້າໜຽວ ຊີ້ນງົວນີ້ເຊັນບໍ່ໄດ້ເດ້ພວກນີ້. ເຊັນບໍ່ໄດ້ ຂອງຢູ່ຂອງກິນໂຕສຳຄັນລະເຊັນບໍ່ໄດ້ນະ. ແບບເນື້ອແບບນີ້ ແບບປາມາສູ່ກັນກິນ. ແບບວ່າໂຕໂຕະໂຕເຕັນນີ້ອາໄສໝູ່ມາໂມມາທານແລ້ວລະ ເອົາເງິນໂຕນັ້ນໄປໃຊ້ຈ່າຍບໍ່? ດຽວກໍສ່ວນນັ້ນກໍຖ້າມັນເປັນໄປໄດ້ກໍມີສ່ວນ ຖ້າບໍ່ມີກໍເລີກງານແລ້ວຈັ່ງຫາຂຸ້ນຂ້ຽວຂາຍຂອງມາໃຊ້ ພວກຂອງມັນເຊັນໄດ້ເນາະ. ໂອ້ຍ ຖ້າບ່າວບອດເຄີຍເຫັນສ່ວນຫຼາຍນີ້ ເພິ່ນນີ້ຊິ ແບບວ່າແລ້ວງານເອົາເງິນຄົນໂມທານນຳໄປ ໃຊ້ຈ່າຍ ບໍ່ເຖິງຂັ້ນວ່າຂາຍເຄື່ອງຂາຍຂອງມາໃຊ້ດອກ ຖ້າເຮົາເຮັດຊິຂາຍເຄື່ອງຂາຍຂອງເປັນໜີ້ເປັນສິນປານນັ້ນນະ ເຮົາບໍ່ເຮັດໃຫຍ່ ເຮົາເຮັດຈ້ຳຜີແລ້ວ ມີແຕ່ວ່າເຮົາຄິດວ່າ ເພິ່ນມາເຮົາກໍໃຫ້ເພິ່ນມາໂມມາບຸນນຳ ເຮົາບໍ່ໄດ້ຫວັງດອກວ່າຈະໄດ້ເງິນໂມປານນັ້ນນະ ເພາະແຕ່ວ່າເຮົາຕ້ອງຮອດຕ້ອງເຖິງເພິ່ນ ແລ້ວແຕ່ຜູ້ມີ ແລ້ວແຕ່ຜູ້ສັດທາ ອ້າຍນ້ອງຮັກແພງກັນເນາະ ຜູ້ສັດທາມາໂມນຳ ມາໂມມານີ້ ບໍ່ໂມກໍຍັງມາຊື່ໆ ກໍຍັງດີໃຈແລ້ວນະ ມາຮ່ວມງານເນາະ ແມ່ນ ເຮັດບຸນເດ້ ການເຮັດບຸນ ເຮັດຜູ້ດຽວບໍ່ເປັນ ຕ້ອງເຮັດຫຼາຍໆຄົນພີ່ນ້ອງ ກໍເຄີຍເຫັນຫຼາຍຄົນນີ້ມາລະໂມຜູ້ລະ 10 ພັນ 20 ພັນກໍມີເນາະ 5 ພັນ 10 ພັນ ແລ້ວແຕ່ຈິດໃຈສັດທາແຕ່ລະທ່ານ ແລ້ວແຕ່ສັດທາ ແລ້ວກໍແລ້ວແຕ່ເງິນໃນຖົງ ຄັນມີເງິນ 50 ພັນ ຈົກເງິນໃຫ້ເບິດ 50 ພັນ ເຮົາກໍບໍ່ຄັກອີກໄດ໋ ນັ້ນກໍໄດ້ ເຮົາກໍບໍ່ວ່າເນາະ ໄວ້ຊື້ເອັມຮ້ອຍກິນໄດ້ເນາະ ແລ້ວແຕ່ ສັດທາຂອງໃຜຂອງມັນ ສັດທາເຫື່ອແຮງແຕ່ລະທ່ານ ເອົາຕາມຄວາມເໝາະສົມເນາະ ເຈົ້າ ວ່າແຕ່ກາກຽມຕຽມງານນີ້ກໍເປັນເລື່ອງບໍ່ງ່າຍປານໃດເນາະ ບໍ່ງ່າຍ ບໍ່ງ່າຍ ມື້ນີ້ກຳລັງເບິດຊິບໜຶ່ງ ມື້ອື່ນນີ້ຄາດວ່າຊິເບິດອີກຊິບໜຶ່ງ ເພາະວ່າແປັບຊອກແປັບຊີ້ເຮົາຍັງບໍ່ໄດ້ ນ້ຳຂວດນ້ຳຫຍັງຍັງບໍ່ໄດ້ ໂອ້ ແປວ່າເວລາຄົນມາໂມລະຕ້ອງໄດ້ແຕ່ງພາເຂົ້າຮັບແບບນີ້ບໍ່? ຍັງບໍ່ໄດ້ແລ້ວ ພວກຂະໜົມປີບຂະໜົມຫຍັງຍັງບໍ່ໄດ້ ຫຼັກການຢູ່ລາວເຮົານີ້ ຍັງບໍ່ໄດ້ ເບິດອີກຊິບໜຶ່ງ ຊື້ກອງບຸນນີ້ເທົ່າໃດນີ້? ຄາດວ່າປະມານ 14 15 ພັນນີ້ແຫຼະ ປະມານ 10 ລ້ານຊະ 10 ລ້ານ ເອົາ 10 ລ້ານ ກອງບຸນນະ 10 ລ້ານ ດ້ວຍຄວາມທີ່ວ່າເຮົາເອົາກອງດຽວ ລະຍາດພີ່ນ້ອງຂອງເພິ່ນນະ ອ້າຍນ້ອງຂອງທ້າວພໍ່ນະ ເພິ່ນຊິເອົາອີກກອງໜຶ່ງ ແບບວ່າ ລູກຫຼານເພິ່ນເນາະ ຜູ້ລະກອງ ຄອບຄົວເຮົານະກອງໜຶ່ງ ແລ້ວກໍຄອບຄົວລູກຫຼານເພິ່ນນະກອງໜຶ່ງ ລູກເມຍ ທັງພໍ່ນີ້ລະໄດ້ກອງໜຶ່ງ ຊຸມເຮົານີ້ນະ ບ່າວບອດ ທັງອ້າຍ ການຈັດງານນັ້ນຕຽມເນາະ ໄດ້ກອງໜຶ່ງຄືກັນ ມາສົມທົບກັນແລ້ວເລີຍເປັນສອງກອງ ແລ້ວອາຫານການກິນນີ້ເຂົ້າປຸ້ນເຂົ້າປາດເນາະ ອາຫານການກິນນີ້ກໍເຂົ້າປຸ້ນ ວ່າຊິ ມື້ອື່ນຊິໄດ້ໄປເຊັນເຂົ້າປຸ້ນນຳເພິ່ນອີກກ່ອນນີ້ ສັ່ງມາເດ້ ກໍໄດ້ເຊັນກ່ອນເລີຍ ຈົບງານຈັ່ງຈ່າຍເນາະ ກໍຈົບງານຈັ່ງຈ່າຍເຮີ້ຍ ກໍບໍ່ແມ່ນດອກວ່າຊິໄປຊື້ໂລດ ມັນຂອງເຊັນໄດ້ນະ ໂດຍ ສັ່ງເພິ່ນແລ້ວກໍໄດ້ ເພິ່ນມາເກັບເຂ່ງເກັບຫຍັງກະຈ່າຍເງິນ ຈັນເຈາະເຂົ້າມາແລ້ວເນາະ ກໍວັນຈັນແລ້ວເດ້ ບ່າວບອດເອີຍ ມື້ນີ້ ມື້ນີ້ວັນທີ 17 ຄັນວັນທີ 22 ແລ້ວແມ່ນຕັ້ງກອງບຸນບາດນີ້ ເອົ້າ 11 ແລ້ວ 18 19 20 21 22 ຫ້າມື້ພໍດີ ແລ້ວອ້າຍນ້ອງໃນເຮົານີ້ລົມກັນໃນແບບຫາຄົນມານັ່ງລອບຈົນແຈ້ງເລີຍບໍ່? ກໍແມ່ນຫັ້ນແຫຼະ ມັນບໍ່ໄດ້ແມ່ນວ່າຫາຄົນມານັ່ງຈົນແຈ້ງນະ ເພາະວ່າໄດ້ ແບບວ່າເຮົາ ກັນນີ້ແຫຼະ ເຮົາຖານະເຖົ້າແກ່ແນວໂຮມມາແລ້ວ ໃຜທີ່ເພິ່ນເອົາໃຈໃສ່ຮັກແພງ ເພິ່ນກໍນັ່ງຈົນແຈ້ງ ຖ້າໃຜທີ່ວ່າບໍ່ຮັກບໍ່ແພງເພິ່ນກໍເມືອ ເປັນອັນໃດ ມັນແຕກຕ່າງກັນບໍ່ໄດ້ເດ້ໂຕນີ້ ແລ້ວແຕ່ ຊຸມເຮົານີ້ມັນໄດ້ຢູ່ຈົນແຈ້ງຢູ່ແລ້ວ ຄວາມຮັກແພງກັນນະ ໂດຍ ເຖົ້າແກ່ ເພາະວ່າເຮົາໄດ້ຍົກຍໍຂັນຫ້າ ຍໍຂັນໃຫ້ເພິ່ນນະເດ້ ໂດຍ ໄປນັ່ງກໍເວົ້າຕອກຂາຫາເນາະ ໂຕອັນຜູ້ເຮົາຊິໄປນັ້ນ ກະອັນນີ້ກະທີ່ຖາມນີ້ບໍ່ແມ່ນຫຍັງດອກ ຖາມເພື່ອໃຫ້ FC ຜູ້ເພິ່ນເບິ່ງນະເຂົ້າໃຈ ເຮົານະເຂົ້າໃຈແລ້ວ ແລ້ວ ທີມເຮົານະ ເຮົາເປັນຜູ້ຕຽມງານເນາະ ແມ່ນ ຢາກຝາກແນວອື່ນແນວໜຶ່ງພີ່ນ້ອງເນາະ ຝາກ FC ເພິ່ນຊິວ່າຄືຈັດໃຫຍ່ຈັດໂຕເດ້ ອັນນີ້ນະມັນບໍ່ແມ່ນວ່າໃຫຍ່ວ່າໂຕໄດ໋ພີ່ນ້ອງເອີຍ ອັນນີ້ຄືມັນເປັນທຸກຄົນທຸກບ້ານກໍຕ້ອງຈັດແບບນີ້ ບ້ານເຮົາ ຕ້ອງໄດ້ຈັດແບບນີ້ ມັນຖິ້ມປະພີ່ນ້ອງບໍ່ໄດ້ ເພິ່ນມານະ ເພິ່ນກໍມາໂມມາທານນຳ ແລ້ວແຕ່ຜູ້ມີຜູ້ບໍ່ມີໂມກໍໄດ້ ແຕ່ວ່າເຮົາປະອ້າຍປະນ້ອງເບິດຄູ່ຄົນນະບໍ່ໄດ້ ດ້ວຍຄວາມຮັກແພງ ແພ້ຜູ້ໜຶ່ງແລ້ວມັນຍັງຜູ້ໜຶ່ງ ຜູ້ນີ້ກໍຢາກຮອດ ເວົ້າງ່າຍໆກໍໄດ້ ໂດຍ ຮອດຜູ້ນີ້ ບໍ່ຮອດຜູ້ນີ້ ຄືຢ້ານເສຍໃຈເລັກໆນ້ອຍໆ ແມ່ນແລ້ວ ເອົ້າ ຜູ້ທີ່ບໍ່ຮອດບໍ່ເຖິງກໍຖ້າໄດ້ເຫັນຄລິບນີ້ແລ້ວເນາະ ແມ່ນ ກໍມາຄືກໍໄດ້ ມາກໍຕ້ອນຮັບຄືກັນກັບເຮົາໄປແຜ່ນີ້ແຫຼະ ເພາະວ່າ ເຮົາກໍແຜ່ ບໍ່ແມ່ນວ່າບໍ່ສຳຄັນເດ້ ຜູ້ບໍ່ຮອດບໍ່ເຖິງກໍບາງທີກໍເຮົາອາດຊິບໍ່ຮູ້ເພິ່ນ ຜູ້ພໍ່ຮູ້ຫັ້ນນະ ຜູ້ຖ້າພໍ່ຮູ້ຈັກ ເອົາງ່າຍໆ ດຽວເຮົາຊິແຜ່ທາງເຟສບຸກອີກປະມານ ອັນ ມື້ອື່ນມື້ຮືກ່ອນ ເພາະວ່າເຟສບຸກຂອງເຮົາມັນ ມີຫຼາຍຄົນບໍ່? ມີຫຼາຍຄົນຮູ້ຈັກຢູ່ແລ້ວທາງເຟສບຸກ ໂດຍ ເນາະ ເອົ້າ ພີ່ນ້ອງເອີຍ ຄລິບນີ້ກໍມັນຄ່ຳແລ້ວ ຊິໄດ້ຈົບຄລິບລົງແລ້ວ ພີ່ນ້ອງເອີຍ ກໍລາຍລະອຽດກໍປະມານນີ້ແລ້ວເນາະ ນີ້ແຫຼະພີ່ນ້ອງເອີຍ ຄ່ຳແລ້ວ ເອົາ ບ່າວບອດຂໍຢ້ຳພີ່ນ້ອງເອີຍ ຝາກພີ່ນ້ອງ FC ເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍ ຂໍຢ້ຳອີກຄັ້ງໜຶ່ງວ່າ ວັນທີ 22 ກົງກັບວັນເສົາ ເດືອນ 11 ພີ່ນ້ອງເອີຍ ໃກ້ຈໍ້ເຂົ້າມາແລ້ວ ເຫຼືອອີກເວລາຫ້າມື້ ຫົກມື້ ພີ່ນ້ອງເອີຍ. ພໍດີມື້ຕັ້ງກອງບຸນ ຝາກນຳພີ່ນ້ອງ FC ເບິດທຸກທ່ານແດ່ເດີພີ່ນ້ອງ. ຝາກພີ່ນ້ອງກົດໄລ້ກົດແຊ ແລ້ວກະເພື່ອໃຫ້ຜູ້ຄົນໄດ້ເຫັນວົງກວ້າງເນາະ ຜູ້ເພິ່ນບໍ່ເຫັນ ຜູ້ເພິ່ນຢາກຊ່ອຍກໍມີພີ່ນ້ອງ ເພິ່ນຢາກໂມບຸນ ສົ່ງຜູ້ທີ່ຕາຍໄປແລ້ວຂຶ້ນສະຫວັນຊັ້ນຟ້າ ພີ່ນ້ອງເອີຍເນາະ. ເອົາ ໂອເຄ ບັດນີ້ເວົ້າຫຼາຍມັນຍືດຍາວ ພີ່ນ້ອງເອີຍ ຊິໄດ້ຈົບຄລິບລົງສາກ່ອນ. ມັນມືດແລ້ວ ໃຕ້ໄພແລ້ວ ທາງນັ້ນກໍໄດ້ຄ່ຳແລ້ວ ກະກຽມຕຽມງານກໍໄດ້ ທັງເຮືອນເທິງພັດຂົ້ວເຂົ້າຂົ້ວ ທັງລ່າງພັດອັນຂົ້ວໝາກພິກ ເມຍລຸງວຽງພັດຕົ້ມກົບແຈ່ວ ຕຽມຊິເຮັດກິນຕອນແລງ ພີ່ນ້ອງເອີຍ ກິນຊຸມແຊວ ປັນກັນຄົນລະພະແນກ. ແລະໄພ້ຂອງອີ່ແມ່ນີ້ ລູກໄພ້ແມ່ນີ້ ຍັງຢູ່ສວນຢາງນະສອງຄົນ ອີກມື້ອື່ນ ຫຼືມື້ຮືເພິ່ນຊິມາສົມທົບ ພີ່ນ້ອງເອີຍ. ເພາະວ່າລູກອີ່ພໍ່ ພໍ່ແສງ ລູກພໍ່ແມ່ນີ້ບໍ່ມີຜູ້ຍິງຈັກຄົນ ໄດ້ເອົາໄພ້ເອົາຫຍັງມາເປັນລູກສາວ ພີ່ນ້ອງ ມາເຮັດວຽກຢູ່ນຳກັນ. ແຕ່ພໍ່ບໍ່ຢູ່ກະ ແຕ່ພໍ່ເພິ່ນຢູ່ກະຢູ່ນຳກັນ ຮັກແພງກັນ ພີ່ນ້ອງເອີຍ ກິນເຂົ້ານຳກັນຄືເກົ່າ. ເພິ່ນໄປແລ້ວກະຂາດຜູ້ນຳໃຫຍ່ ຂາດປະທານ ພີ່ນ້ອງເອີຍ ເວົ້າງ່າຍໆຊະບາດນີ້. ແຕ່ວ່າຜູ້ຢູ່ກໍຕ້ອງສູ້ຕໍ່ໄປ ພີ່ນ້ອງເອີຍເນາະ. ແລະລູກເມຍບ່າວພຸດ ບ່າວພຸດຍັງບໍ່ມີເມຍຜູ້ດຽວ ພີ່ນ້ອງເອີຍ ຍັງໂສດພຸ້ນນະ. ເພິ່ນກຳລັງເຮັດບັດຕຽມຊິໄປໄທອີກ ເພິ່ນກຳລັງຫາເມຍຢູ່. ເພິ່ນບໍ່ມີເງິນແຕ່ງເພິ່ນວ່າ ພໍແລ້ວຜູ້ສາວກໍໄດ້ ແຕ່ວ່າເພິ່ນຊິໄປຫາເງິນມາແຕ່ງກ່ອນ ເພິ່ນກໍຊິໄດ້ເມຍຄືໝູ່ແລ້ວລະບາດນີ້. ເລື່ອງຢາມົງຢາມ້າລາວກໍຢ່າແລ້ວເນາະ ບ່າວຈານເຮົານະ. ຢ່າລະ ສູບຢາງົວ ແຮ ໂທລະສັບຫຼາຍແທ້ນະ. ອ້າວ ເບົາອີ່ຫຼີ ໄວ້ເບິ່ງໂມງ ຕົວໜຶ່ງໄວ້ໂທ ຕົວໜຶ່ງກໍໄວ້ເຮັດງານເດ້. ເອົາ ເພາະວ່າຕິດຕໍ່ລາຊະການເນາະ. ອ້າວ ຄ່ຳລຽບຮ້ອຍເນາະ. ພໍແລ້ວ. ອັນນັ້ນຊິເປັນເຮືອນອັນຂອງອັນຜູ້ທີ່ເພິ່ນຈາກໄປຫວ່າງໃດຫວ່າງໜຶ່ງນີ້ພີ່ນ້ອງ. ບໍ່ພາກັນເຮັດເດັດຂາດ ເມື່ອຍເນາະ ຄ້ານເນາະ. ລະອັນນັ້ນ ມື້ເຂົ້າຕົ້ມນີ້ເຮົາຊິເຮັດແນວໃດນີ້? ອາຫານການກິນ ໜຶ້ງຜັກບໍ່ໃຫ້ຜູ້ເຖົ້າ ຫຼືວ່າໃດ? ຖ້າຜູ້ເຖົ້າຢາກໜຶ້ງຜັກກໍຄິດຢູ່ນີ້ແຫຼະວ່າຊິໄປເອົາປາມາລາບກິນກັບໜຶ້ງຜັກບໍ່? ອ້າຍນ້ອງໄທເຮົາຄິດຊ່ອຍກັນແລ້ວ. ເອົາປາມາລາບກິນ ໜຶ້ງກິນກັບໝາກເວີ ເບົາລີຕັດສິນລາວ. ໝາກເວີແລ້ວແມ່ນຫຍັງແນ່ນະ? ຜັກກະຫຼ່ຳ ຜັກກະຫຼ່ຳ ເຫັດນາງຟ້າ. ໂອ້ ກວາງຕຸ້ງເນາະ. ເພາະວ່າຜູ້ເຖົ້າເພິ່ນມັກກິນແບບນັ້ນບໍ່? ແມ່ນ ເນາະ ແນວມັນ ບໍ່ແມ່ນແຕ່ຜູ້ເຖົ້າແລ້ວ ເຮົາກໍຕ້ອງເອົາຕາມນີ້ແລ້ວ. ເຮົາກໍຕ້ອງກິນຕາມບໍ່ມີນີ້ແລ້ວເນາະ. ມັນບໍ່ໄດ້ງ່າຍ ເດ້ ມັນແຊບໄດ໋ແບບນັ້ນເນາະ. ເຮົາຊິໄປລົ້ມງົວນີ້ມັນບໍ່ໄດ້ງ່າຍນະ ມັນເປັນສັດໃຫຍ່. ໂອ້ ບໍ່ລົ້ມ ບໍ່ລົ້ມ ອີ່ຕົນມັນ. ແມ່ນ ຕ້ອງເອົາໜຶ້ງຜັກໜຶ້ງໝີ່ໄປ. ນີ້ຍັງບອກອີກວ່າຊິຊື້ຊີ້ນໝູນີ້ມາລາບມື້ງານແທ້ໆ. ໂອ້ຍ ຢ່າໄປສ້າງເຮັດແນວນັ້ນ ເຮັດບໍ່ເປັນນະ. ມັນຫຼາຍຄົນກິນບໍ່ໄດ້ ເປັນກະເພາະ. ຊື້ກົບມາຫຼາຍໂລ ເອົາໄວ້ປີ້ງບໍ່ໄດ້ບໍ່? ບໍ່ ບໍ່ ເອົາຕາມຮີດຄອງບ້ານເມືອງປະເພນີເຮົາຫັ້ນລະ. ອ້າວ ພີ່ນ້ອງເອີຍ ວ່າຊິຈົບຄລິບແລ້ວ ຍັງຍືດຍາວເວົ້າຫຼາຍໄປ ພີ່ນ້ອງເອີຍ ບໍ່ເປັນແບບນີ້ເນາະ ຊິໄດ້ຈົບຄລິບລົງສາກ່ອນຊັ້ນນະ. ໂອເຄ ພີ່ນ້ອງເອີຍ ຝາກ FC ເບິດສຸຄົນ ກົດໄລ້ກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ. ສຸດທ້າຍນີ້ຂໍອວຍພອນໃຫ້ທຸກທ່ານສຸກກາຍສະບາຍໃຈ ຢູ່ດີມີແຮງ ເດີນທາງປອດໄພ. ໂອເຄ ພີ່ນ້ອງເອີຍ.